ໄປ ເຮົາຍ່າງເລາະກວດຕໍ່. ໂອ້ ອ້າຍແກ້ວ ເຈົ້າເບິ່ງ ມັນມີຮັງນົກຢູ່ຊ່ອງລົມຫັ້ນນະ. ເຮົາຊິເຮັດແນວໃດເນາະ? ເຮົາຕ້ອງໃສ່ຕາໜ່າງບໍ່? ແມ່ນ ຂອງເຈົ້າໃສ່ຕາໜ່າງປ້ອງກັນໄວ້ ເຮົາຍັງໄປເຮັດຮັງຢູ່ໃນຫັ້ນເນາະ. ແມ່ນ ໂອເຄ ເທກໂນດໄວ້ເດີ ຕົວນີ້ເດີ. ໂອເຄ ຕົວນີ້ເຮົາເທກໂນດໄວ້ເດີ. ໄປເບິ່ງຫຼັງໃໝ່ຕໍ່. ໂອ້ ຫຼັງນີ້ທາສີໃໝ່ເນາະ? ແມ່ນໆ ທາສີໃໝ່. ອໍ ໂອເຄ ໄປ ເຮົາໄປເບິ່ງໜ້ອຍໜຶ່ງເນາະ. ສະບາຍດີ ສະບາຍດີ ສະບາຍດີນາຍຊ່າງ. ໂຕນີ້ເຮົາໄດ້ເອົາກະດາດຊາຍອະນາໄມໜ້າມັນແລ້ວບໍ່? ຍັງບໍ່ໄດ້ອານະ. ວ່າສີນີ້ເປັນສີລົບ ອັນ ຮອຍຈຸດດ່າງດາວເລີຍສີຕົວນີ້. ບໍ່ຂັດກໍໄດ້ວ່າຊັ້ນຊະ ຄວາມໝາຍເນາະ. ບໍ່ຂັດກໍໄດ້ ເຮົາ ທາທັບກໍຖືວ່າມັນລຽບເລີຍ. ໂອ້ ແມ່ນ ອັນນີ້ ຖ້າວ່າກໍລະນີທີ່ຝາທີ່ທາສີແລ້ວ ແລ້ວມັນລຽບແລ້ວ ແລ້ວເຮົາມາທາຊ້ຳຄືນ ແມ່ນ ຖ້າມັນບໍ່ເປື້ອນ ແມ່ນສາມາດເຮັດໄດ້ເລີຍເນາະ. ແມ່ນ ສາມາດທາເອົາສີນີ້ທາໄດ້ເລີຍເນາະ. ແຕ່ວ່າກໍລະນີທີ່ເຄີຍສັງເກດເຫັນມັນມີພວກມັນເປື້ອນ ມັນມີຂີ້ນົກ ຫຼືວ່າມັນມີພວກສະຕິກເກີພວກນີ້ຕ່າງໆ ທີ່ວ່າມັນມີສະກອດຢູ່ຫັ້ນນະ ເຮົາຈຳເປັນຕ້ອງໄດ້ແກະອອກ ອະນາໄມກະດາດຊາຍ ທາຄັກແນ່ເນາະ. ເຊັ່ນວ່າແບບນັ້ນເນາະ ທີ່ເປັນຮອຍກາວສອງໜ້າ ສະກອດສອງໜ້າຢູ່ຫັ້ນ ເຮົາຈຳເປັນຕ້ອງໄດ້ອະນາໄມພື້ນຜິວ ກະດາດຊາຍອ່ອນ ຂັດກ່ອນ ແລ້ວເຮົາເອົາຟອຍປັດອະນາໄມຝຸ່ນມັນຕື່ມບາດໜຶ່ງ. ເຈົ້າ ເຈົ້າ ແລ້ວເຮົາຄ່ອຍທາສີໂຕໃໝ່ນີ້ລົງໄປໃສ່ເນາະ. ເຮັດ ມັນຊິຊ່ວຍໃຫ້ຄຸນນະພາບຂອງຝາເຮົານີ້ມັນ ຂອງສີເຮົາໄດ້ຍາວນານຫຼາຍຂຶ້ນ ທົນຫຼາຍຂຶ້ນເນາະ. ເຈົ້າ ໂອເຄເນາະ ກໍຄືຖ້າວຽກສິ່ງໃດທີ່ອອກມາແລ້ວຄຸນນະພາບມັນດີ ແລະ ເຮັດໃຫ້ປອດໄພ ແລະ ຜູ້ຢູ່ອາໄສມີຄວາມສຸກ ນັ້ນຄືຄວາມພາກພູມໃຈຂອງທີມງານ Maintenance ເຮົາເນາະ. ໃຫ້ເຮົາຄຳນຶງໂຕນີ້ມາຕະຫຼອດເນາະ. ໜຶ່ງ ຄຸນນະພາບຂອງວຽກ, ສອງ ຄວາມປອດໄພ, ສາມ ຜູ້ຢູ່ອາໄສຢູ່ແລ້ວມີຄວາມສຸກ. ນັ້ນຄືເປົ້າໝາຍຂອງທີມງານ Maintenance. ฉันจึงเป่าคาถาเพื่อให้เธอหลงใหล ให้ทองที่แปะหน้าฉันทำให้เธอคลั่งไคล้